ສະບາຍດີ, ມື້ນີ້ຊິມາແບ່ງປັນການປັດຄອດພື້ນຖານ ແລະກະພ້ອມດ້ວຍຕີກອງໄປນຳແບບງ່າຍໆເນາະ. ຄອດທີ່ເຮົາຈະມາຮຽນມື້ນີ້ແມ່ນຄອດ C minor ຫຼືວ່າຄອດ Re major ເນາະ. ວິທີການຕີ ແລະການປັດເນາະ ແມ່ນປັດລົງປົກກະຕິເລີຍ ໃນເລກໜຶ່ງເນາະ ແລະກະຕີລົງທີ່ເທິງສາຍຫົກເນາະ ຈະເປັນສຽງກະເດື່ອງນະ ຕີລົງທີ່ເລກໜຶ່ງເຊັ່ນດຽວກັນ ແລະມັນກະຈະພ້ອມກັນແບບນີ້. ລອງຝຶກເບິ່ງເນາະ. ວິທີການຝຶກໃຫ້ສອງນິ້ວນີ້ຕີພ້ອມກັນກະຄື ວິທີການຕີແມ່ນເຮົາຈະກຳແບບນີ້ກ່ອນ ກຳນິ້ວຊີ້ ລັກສະນະນີ້ ແລ້ວເຮົາຕີລົງໄປ ພະຍາຍາມໃຫ້ນິ້ວມືຂອງເຮົາຢູ່ເກືອບຕິດສາຍເນາະ ແບບນີ້. ຄັນເຮົາຍັງບໍ່ລຶ້ງ ໃຫ້ເຮົາຕີລົງກ່ອນ ແລ້ວກະດີດ ລອງດີດເບິ່ງວ່າຊິຖືກບໍ່. ແລ້ວມາລອງຝຶກຕີແລ້ວກະດີດພ້ອມເບິ່ງ ຟຶບ ຟຶບ ແບບນີ້ ຟຶບ ແບບນີ້ເນາະ. ບັດນີ້ການຕີສະແນກັບການປັດນີ້ແມ່ນ ມັນຈະຢູ່ທີ່ເລກສອງເນາະ. ການຕີສະແນທີ່ເລກສອງໃຫ້ມັນພ້ອມກັບນິ້ວ ເຮັດແນວໃດ? ຄືເກົ່າເນາະ ກຳແບບນີ້ຄືເກົ່າ ແຕ່ວ່າໃຫ້ເຮົາດີດລົງກ່ອນທີ່ເຮົາຈະຕີເນາະ. ເມື່ອກີ້ນີ້ແມ່ນຕີກະເດື່ອງກ່ອນແລ້ວຄ່ອຍດີດເນາະ ໃນການຝຶກ. ບັດນີ້ໃນການຝຶກຕີສະແນແມ່ນການດີດລົງກ່ອນແລ້ວຄ່ອຍດີດ ແນ່ ແບບນີ້. ບັດນີ້ມາລອງປັດເປັນຄອດເບິ່ງ. ໃນກຸ່ມຄອດນີ້ເຮົາຈະເລີ່ມຕົ້ນດ້ວຍຄອດ Re major ເນາະ ໜຶ່ງ ສອງ ແລະ ໜຶ່ງ ສອງ ແລະ. ຄອດທີສອງ ບັດນີ້ເປັນຄອດ Mi minor ເນາະ. ລອງຝຶກນຳກັນເບິ່ງເນາະ. ຄອດທີສາມເປັນຄອດ Fa sharp minor. ຄັນຫາກວ່າຍັງຕີບໍ່ເປັນເທື່ອເນາະ ກະດີດລົງກ່ອນກະໄດ້ເນາະ ລົງຢ່າງດຽວເນາະ. ຄອດຕໍ່ໄປເປັນຄອດ Sol major ເນາະ. ອັນນີ້ແມ່ນຄອດທີສີ່ເນາະ ຄອດ Sol major. ຄອດຕໍ່ໄປ ຄອດທີຫ້າ ຄອດ La ພ້ອມດ້ວຍຄອດສຸດທ້າຍ ຄອດທີຫົກ ຄອດ C minor. ປະມານນີ້ເນາະ ພື້ນຖານງ່າຍໆ ໃຫ້ເຮົາຝຶກເນາະ. ຫຼັງຈາກທີ່ເຮົາໄດ້ພື້ນຖານນີ້ແລ້ວ ເຮົາກະຈະຮຽນກັນໄປເລື້ອຍໆ ຫຼາຍໆຈັງຫວະໄປເນາະ ເພື່ອເປັນການສະສົມແຕ້ມ ຫຼືວ່າສະສົມເລເວວເນາະ. ຫຼັງຈາກທີ່ເຮົາຝຶກໂຕນີ້ໄດ້ ໂຕທີສອງມັນກະຈະຝຶກງ່າຍຂຶ້ນ ງ່າຍຂຶ້ນ ຈັງຫວະແຕ່ຕໍ່ໆໄປມັນກະຈະຂຶ້ນມາຢູ່ໃນຫົວເຮົາເນາະ. ສະນັ້ນເວລາເຮົາຫຼິ້ນຄົນດຽວກະບໍ່ຕ້ອງຢ້ານວ່າຊິບໍ່ມີຜູ້ໃດມາຕີກອງໃຫ້ລະບາດນີ້. ຖ້າມັກຢ່າລືມກົດໄລ ກົດຕິດຕາມໄວ້ເດີ. ບາຍບາຍ.